ນ້ອງເຊຍນາ. ມື້ນີ້ບໍ່ໄດ້ໄປຫົດໝາກແຕງມື້ນີ້ ບໍ່ໄດ້ໄປແລ້ວ. ເປັນຫຍັງຈັ່ງບໍ່ໄດ້ໄປ? ງົວກິນໝາກແຕງໝົດລະ. ໂອ້ໂຫ ງົວກິນໝາກແຕງນ້ອງໝົດແລ້ວວ່າຊັ້ນ. ໄປນັບປຸ້ງຫັ້ນນະ. ຄວາມຫວັງສວນໝາກແຕງນີ້ ປີນີ້ນີ້ບໍ່ໄດ້ແລ້ວ. ໂອ້ໂຫ ຊິບຫາຍເລີຍພີ່ນ້ອງ ຊິບຫາຍເລີຍ. ອັນໝາກແຕງນ້ອງງົວກິນຈົນໝົດ ໝົດເລີຍບໍ? ມັນກິນແບບ ກິນທົ່ວໝົດເລີຍ. ໂອ້ໂຫ ກິນໝົດເລີຍ. ມັນເຂົ້າໄປກາງຄືນບໍ? ແລ້ວກັນບາດນີ້ ແລ້ວວັບໝາກແຕງ. ເປັນຈັ່ງໃດ ຫຼັງຈາກທີ່ເຈົ້າໄປເຫັນສວນໝາກແຕງຖືກງົວກິນ? ໄປ ດຽວເພິ່ນມີຂອງຝາກນ້ອງອີກຊຸດໜຶ່ງ. ບໍ່ເພິ່ນຊື້ເຄື່ອງຊື້ຂອງແລ້ວພີ່ນ້ອງ. ໄປ ເຂົ້າໄປໃນເຮືອນເຈົ້າພຸ້ນ ອ້າຍຊິເອົາຂອງໃຫ້ ມີແນວຊິຖາມ. ເປີດໄຟໄດ້ບໍ່? ເປີດດູ ມັນຄືມືດແທ້ ມັນມືດໆນີ້ນະ. ອັນນີ້ມີອັນຜູ້ໃຫຍ່ໃຈດີເຂົາເຈົ້າອັນຝາກໃຫ້ອ້າຍຊື້ມາໃຫ້ເດີ. ທີ່ຈິງແລ້ວບ່າວເພິ່ນກໍຊື້ມາໃຫ້ນ້ອງກ່ອນໜ້ານັ້ນແລ້ວແຫຼະ ແຕ່ວ່າເພິ່ນບອກໃຫ້ບ່າວເພິ່ນຊື້ໃຫ້ອີກ ບ່າວເພິ່ນກໍເລີຍຊື້ມາອີກນີ້. ມີກະທຽມພີ່ນ້ອງ ໝາກເຜັດບ່າວເພິ່ນບໍ່ເອົາ ເພາະວ່າມັນມີແລ້ວ ມີເປັນຖົງບັກໃຫຍ່ໆ ຍັງໜ້າຈະກິນຍັງບໍ່ໝົດດອກ. ໝາກເຜັດເຈົ້າຍັງຫຼາຍຢູ່ເດ້ເນາະ ຍັງບັກຫຼາຍໆ. ບ່າວເພິ່ນກໍເລີຍບໍ່ຊື້ ກໍເລີຍຊື້ແຕ່ປາກະປ໋ອງສອງແພັກນີ້ ແລ້ວກໍໝີ່ສອງແກັດ. ເອົາ ແປ້ງນົວເກືອຢູ່ໃສວະ? ບໍ່ ມີແປ້ງນົວກັບຫຍັງເກາະ? ຢູ່ນີ້ ນີ້ເດ້ ນີ້ເດ້ ແປ້ງນົວຢູ່ນີ້ ຢູ່ໃນນີ້. ຢູ່ຫັ້ນ ຕົກໃຈໝົດ ກໍເລີຍວ່າບໍ່ເອົາໃຫ້ຊັ້ນດອກ. ແລ້ວກໍມີໝີ່ນີ້ ເອົາໄມກ່ອນໄໝ? ເອົາໄມກ່ອນ ມັນຈັ່ງໄດ້ຍິນ ຈັ່ງໄດ້ຍິນສຽງ. ເອົາວາງໄວ້. ຂອບໃຈເດີ. ເອົາວາງໄວ້ເລີຍ. ພໍດີອັນ ມີອັນ ຜູ້ໃຫຍ່ໃຈດີເຂົາເຈົ້າຝາກເງິນມາໃຫ້ອັນ ໃຫ້ເຈົ້າຫັ້ນນະ ໃຫ້ເຈົ້າ ອ້າຍກໍເລີຍເອົາມາໃຫ້ ກໍເລີຍລາວບອກໃຫ້ຊື້ເຄື່ອງຊື້ຂອງນີ້ມາ. ທີ່ຈິງແລ້ວອັນ ບ່າວເພິ່ນຊື້ໃຫ້ນ້ອງກ່ອນແລ້ວແຫຼະ ແລ້ວກໍເລີຍເພິ່ນຢາກໃຫ້ຊື້ອີກ ບ່າວເພິ່ນກໍເລີຍຊື້ໃຫ້. ໄມ້ບໍ່ຮຸ່ງບະ ໄມ້ບໍ່ຮຸ່ງລາວໂຕນີ້ ໂຕນີ້ໄຟເບິດ ໄຟບໍ່ໄດ້ສະ. ອັນນີ້ເງິນ ບ່າວເພິ່ນຊື້ອັນນີ້ແຫຼະ ຊື້ເຄື່ອງຊື້ຂອງໃຫ້ນ້ອງເດີ ມັນເຫຼືອໜ້ອຍ ບ່າວເພິ່ນຊິເອົາໃຫ້ນ້ອງ. ອັນນີ້ໃຫ້ເຈົ້າ. ຂອບໃຈເດີ. ເອົາໄວ້ອັນ ເອົາໄວ້ໃຊ້ໄວ້ຈ່າຍໃນຄົວເຮືອນ ໄວ້ຈ່າຍຄືຄ່າຟືນຄ່າໄຟເດີ. ໂດຍ. ປັນໃຫ້ນ້ອງ ປັນໃຫ້ນ້ອງໄປໂຮງຮຽນແດ່. ຄືວ່າມີອີກ ແລ້ວກໍມີອີກ 1000 ເນາະ ພີ່ນ້ອງ ເພິ່ນກໍໂອນມາໃຫ້. ລາວເປັນຜູ້ໃຫຍ່ໃຈດີຈາກທາງເມືອງໄທເດີ ເຂົາເຈົ້າເປັນຄົນໄທເດີ ຝາກມາໃຫ້ເຈົ້ານີ້ເດີ. ໂດຍ. ໂຕນີ້ 650,000 1000 ບາດ. ຂອບໃຈເພິ່ນເດີ. ຂອບໃຈ ຂອບໃຈຜູ້ໃຫຍ່ໃຈດີ. ຂອບໃຈງາມ ໆ. ຂອບໃຈຫຼາຍໆເດີ. ອັນນີ້ຄຳຂອບໃຈນີ້ພໍ່ສອນບໍ່ ຫຼືວ່າຮຽນຮູ້ເອງ? ຮຽນຮູ້ເອງ. ຮຽນຮູ້ເອງເນາະ. ເຂົາເຈົ້າມີຫຼາຍໆຄົນນັ້ນຖາມອ້າຍວ່າ ນ້ອງແອດນາຂອບໃຈງາມ ນ້ອງແອດນາກໍຄືນົກງາມຫັ້ນນະ ກໍຂອບໃຈເດີ ຫຼືວ່າຂອບໃຈແບບນີ້ນະ. ລາວເຂົາເຈົ້າວ່າເຈົ້າຂອບໃຈງາມ ບອກເພິ່ນແລ້ວວ່າໜ້າຈະເປັນພໍ່ສອນ ພໍ່ກໍບອກແດ່ ແລ້ວເຈົ້າກໍຮຽນ ກໍເຮັດເອງເປັນແດ່ເນາະ. ແມ່ນ. ອັນນີ້ເປັນເພິ່ນບໍ່ປະສົງອອກນາມ ເຂົາເຈົ້າບໍ່ປະສົງອອກນາມ ພີ່ນ້ອງເອີຍ. ແລ້ວພໍດີເອົາມາໃຫ້ນ້ອງ ເອົາມາຝາກໃຫ້ນ້ອງໃຫ້. ບ່າວເວີນກໍຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ ທີ່ເອັນດູສົງສານຄອບຄົວຂອງນ້ອງ. ອັນນີ້ທີ່ເຂົາເຈົ້າໃຫ້ເຈົ້ານີ້ກໍຍ້ອນເຂົາເຈົ້າອີ່ຕົນສົງສານ ເພາະວ່າເປັນຄອບຄົວທຸກຍາກແບບນີ້ນະ. ແລ້ວອັນນັ້ນກໍຄືມັນບໍ່ສຳຄັນວ່າຊິທຸກຊິຍາກ ມັນສຳຄັນຢູ່ທີ່ເຮົາກະຕັນຍູຮູ້ຄຸນ ເຮັດວຽກເຮັດງານຊ່ອຍພໍ່ຊ່ອຍແມ່ແບບນີ້ນະ. ທີ່ເຈົ້າໄດ້ ທີ່ເຈົ້າອັນນີ້ກໍຍ້ອນແບບວ່າ ເຈົ້າເປັນຄົນດຸໝັ່ນ ເປັນຄົນນັ້ນສູ້ຊີວິດແບບນີ້ນະ. ໃຫ້ເຈົ້າເປັນເດັກດີຄືເກົ່າ ໃຫ້ເຈົ້າດຸໝັ່ນຄືເກົ່າເດີ ບໍ່ໃຫ້ຂີ້ຄ້ານເດີ. ບໍ່ແມ່ນວ່າອ້າຍເອົາເຄື່ອງເອົາຂອງມາໃຫ້ ເອົາເງິນໃຫ້ແລ້ວເຈົ້າຊິບໍ່ເຮັດຫຍັງເລີຍ ຖ້າແຕ່ກິນນຳແຕ່ອ້າຍ ບໍ່ແມ່ນແບບນັ້ນເດີ. ເພາະວ່າອ້າຍກໍບໍ່ມີຄວາມສາມາດທີ່ຊິຊ່ວຍນ້ອງໄດ້ຕະຫຼອດແບບນີ້ນະ. ອ້າຍກໍໃຫ້ເຈົ້າໄດ້ສະເພາະຊ່ວງໃດຊ່ວງໜຶ່ງ ອ້າຍກໍບໍ່ໄດ້ຢູ່ນຳເຈົ້າໄດ້ຕະຫຼອດແມ່ນບໍ່? ຄົນທີ່ຊິຢູ່ນຳເຈົ້າກໍຄືພໍ່ເຈົ້າ ອ້າຍເອື້ອຍນ້ອງເຈົ້າເດີ. ເຈົ້າຕ້ອງເຮັດຕ້ອງຫາ ເຈົ້າຕ້ອງສູ້ດ້ວຍຕົວຂອງເຈົ້າເອງ. ເຈົ້າຊິຫວັງແຕ່ເພິ່ງອ້າຍຝ່າຍດຽວກະເປັນໄປບໍ່ໄດ້ເດີ. ອັນນີ້ອ້າຍຈະໃຫ້ເຈົ້າສູ້ ຢາກໃຫ້ເຈົ້າເຂົ້າໃຈຫັ້ນນະ ຢາກໃຫ້ເຈົ້າຮູ້ວ່າການທີ່ເຈົ້າໄດ້ເຄື່ອງຂອງມາແບບນີ້ກໍຍ້ອນແບບເຈົ້າເປັນຄົນດຸໝັ່ນ ເປັນຄົນຂະຫຍັນ ເປັນຄົນອົດທົນ ເປັນຄົນສູ້ຊີວິດ ເປັນເດັກດີແບບນີ້ນະ ຮູ້ຄວາມແບບນີ້ນະເດີ. ໃຫ້ເຈົ້າຄິດແບບນັ້ນເດີ. ບໍ່ຕ້ອງຄິດວ່າ ມີຄົນມາຊ່ອຍແລ້ວ ມີອ້າຍມາຊ່ອຍແລ້ວ ບໍ່ເຮັດຫຍັງດອກ ບໍ່ໄປໃສດອກ ບໍ່ຄິດແບບນັ້ນເດີ. ໃຫ້ເຈົ້າຄິດ. ໂອເຄເນາະພີ່ນ້ອງ ດຽວບ່າວເພີນຊິຂໍຕົວກ່ອນພີ່ນ້ອງ ເພາະວ່າມັນຄ່ຳມັນມືດລະ. ອັນນີ້ກໍເປັນບັນຍາກາດເລັກໆນ້ອຍໆ ທີ່ບ່າວເພີນເອົາມາຕ້ອນມາຝາກ. ມີຜູ້ໃຫຍ່ໃຈດີຢູ່ທາງເມືອງໄທ ເພິ່ນຝາກເງິນມາໃຫ້ບ່າວເພີນ ເອົາມາໃຫ້ນ້ອງ. ແລ້ວເພິ່ນຝາກເງິນມາ 3,000 ບາດພີ່ນ້ອງເອີຍ ໄດ້ຢູ່ປະມານລ້ານກວ່າໆນີ້ແຫຼະ. ເພິ່ນຊື້ເຄື່ອງຊື້ຂອງມາກໍເຫຼືອເງິນຢູ່ລ້ານໜຶ່ງພີ່ນ້ອງ ເພິ່ນກໍເລີຍໃຫ້ນ້ອງໄປ. ແລ້ວກະມີອີກຄົນໜຶ່ງເນາະ ເພິ່ນໃຫ້ມາ 1,000 ພໍດີລວມກັນແລ້ວເປັນ 4,000 ແຕ່ວ່າເພິ່ນໃຫ້ນ້ອງເປັນແບບແຍກ ແລ້ວເຫຼືອເງິນລ້ານໜຶ່ງກ້ອນໜຶ່ງຫັ້ນ ແລ້ວກະເຫຼືອເງິນຢູ່ທີ່ 650,000 ເນາະພີ່ນ້ອງເນາະ ເປັນ 1,000 ບາດ ເພິ່ນຝາກມາໃຫ້ນ້ອງ. ເອົາໄວ້ເຈີກັນໃນມື້ໜ້າເດີ. ເພິ່ນຕ້ອງຂໍຂອບມຸກຂອບໃຈຫຼາຍໆ ສຳລັບຄົນທີ່ເອັນດູສົງສານຄອບຄົວຂອງນ້ອງ. ກໍບໍ່ໄດ້ມີຫຍັງພີ່ນ້ອງ ເຮືອນຊານບ້ານຊ່ອງກໍປະມານນີ້. ໃນອະນາຄົດກໍບໍ່ຮູ້ວ່າຊິເປັນມື້ໃດເນາະ ຊິໄດ້ເຮັດເຮືອນເຮັດຊານເນາະພີ່ນ້ອງເນາະ. ຖ້າເປັນໄປໄດ້ຢາກໄດ້ເຮືອນຫຼັງໃໝ່ຢູ່ບໍ່? ຢາກໄດ້ເຮືອນຫຼັງໃໝ່ໃຫ້ພໍ່ໃຫ້ນ້ອງຢູ່ເນາະ. ຖ້າເປັນໄປໄດ້ນ້ອງກໍຢາກໄດ້ເຮືອນຫຼັງໃໝ່ຄືກັນ ເພາະວ່າເຮືອນນ້ອງນີ້ມັນຫຼັງນ້ອຍ ຫຼັງແຄບ ແລ້ວກໍນອນບໍ່ໝົດກັນນີ້ ນ້ອງສອງຄົນກໍນອນຢູ່ນີ້. ເອົາ ນ້ອງເຈົ້າອີກຄົນໜຶ່ງ ອ້າຍຄືບໍ່ເຫັນ ລາວໄປໃສ? ໄປໃສ່ກະຕິບເດ້ ໄປໃສ່ກະແຕັບ. ບໍ່ເຫັນມາ ເຫັນແຕ່ນ້ອງຜູ້ນ້ອຍຫັ້ນ. ມາຫວາ? ຜູ້ໃຫຍ່ຫັ້ນບໍ່ເຫັນ. ມາກິນມື້ລະໄປເດ້ ມາກິນແລ້ວໄປລະ. ໄປໃສ່ກະແຕັບເນາະ. ເຖິງວ່າຢູ່ເຮືອນຊິມີມາມ່າ ມີປາກະປ໋ອງ ມີໄຂ່ ເຂົາເຈົ້າກໍໄປຫາເຮັດຢູ່ຫາກິນຄືເກົ່າເນາະ. ຫາຫວາ ເຂົາເຈົ້າຢູ່ແຫຼະ ເຂົາເຈົ້າບໍ່ຄ່ອຍໄດ້ຢູ່ ເດັກນ້ອຍອັນນີ້ເຂົາເຈົ້າໝັ່ນຫາຢູ່ຫາກິນ ຫາປູຫາປາ. ຕອນຊ່ວງທີ່ບໍ່ມີກະແຕັບລະມີແຕ່ຫາປາເນາະ. ພໍ່ວ່າເຮີຢູ່ ພໍດີບ່າວເພີນຊື້ກະແຕັບມາໃຫ້ລະ ນ້ອງລະໄປໃສ່ກະແຕັບບັດນີ້. ເຂົາເຈົ້າໄປຫາກະໃສ່ໜູມາລະເອົາມາຂາຍບໍ? ເອົາມາຂາຍຫວາ? ເອົາມາຂາຍໄດ້ເງິນລະຊື້ຂະໜົມກິນເອງ. ແບ່ງເບົາພາລະຂອງເອື້ອຍຂອງພໍ່ເນາະ. ໄດ້ຫຼາຍຢູ່ບໍ່ ຕັ້ງແຕ່ເອົາກະແຕັບໃໝ່ມາ? ເຂົາເຈົ້າໄປໃສ່ຈັກເທື່ອລະ? ສອງສາມເທື່ອລະ. ໄດ້ຢູ່ແຕ່ ໄດ້ຫວາ? ພໍໄດ້ຂາຍເນາະ. ພໍໄດ້ຂາຍໄດ້ກິນ ພໍຂາຍກໍຂາຍ ບໍ່ພໍຂາຍກໍກິນ. ພໍຂາຍກໍຂາຍ ບໍ່ພໍຂາຍກໍກິນເນາະ. ກໍຖືວ່າດີ ດີ ດີ ດີໄປຢ່າງໜຶ່ງ ສົ່ງເສີມຖືກວິທີເນາະພີ່ເນາະ. ມີອ້າຍຄົນໜຶ່ງເພິ່ນຄອມເມັນວ່າຖືກໃຈລາວຄັກເລີຍວ່າຊັ້ນ ເອົາກະແຕັບມາໃຫ້ນ້ອງໆ ນ້ອງໄປຫາຢູ່ຫາກິນໄດ້. ແຕ່ວ່າມີໂອກາດ ເອົາໄວ້ມີໂອກາດເພິ່ນຊິຕາມໄປເບິ່ງນ້ອງໃສ່ແບບໃດ ເຮັດແບບໃດ ຊິມານອນຈັກຄືນໜຶ່ງ ໄປໃສ່ນຳນ້ອງ ແລ້ວກໍໄປຢາມນຳນ້ອງເນາະພີ່ນ້ອງ. ຖ້າເປັນໄປໄດ້ເພິ່ນຢາກຕາມຕິດຊີວິດຂອງຄົນນ້ອງໆບົນດອຍໃຫ້ມັນທົ່ວມັນເຖິງເນາະພີ່ນ້ອງ ໃຫ້ຄົນທຸກຄົນໄດ້ເບິ່ງໄດ້ເຫັນ. ແຕ່ວ່າມື້ນີ້ມັນຄ່ຳລະ ແລ້ວກໍເພິ່ນກໍບໍ່ໄດ້ຕຽມການມາ. ເອົາໄວ້ມື້ໜ້າພວກເພິ່ນຊິມາໃໝ່. ສຳລັບມື້ນີ້ພວກເພິ່ນກໍຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ສະບາຍດີ ສະບາຍດີ ບາຍບາຍ ພັກກ່ອນບັດນີ້. ໂອ້ໂຫ ນ້ອງໆຫຼາຍຂະໜາດເລີຍ. ອັນນ້ອງເຊຍນາ ໝໍ້ຫຸງເຂົ້າຫັ້ນເປັນຈັ່ງໃດ ກໍໃຊ້ງານໄດ້ຢູ່ເຕ? ໄດ້. ເຈົ້າລອງຫຸງຫຼືຍັງ? ລອງຫຸງແລ້ວເນາະ. ສຸກຢູ່ບໍ່? ໄດ້ຢູ່ເນາະ. ຄູ່ມື້ນີ້ເຈົ້າໃຊ້ໝໍ້ໄຟຟ້າ ຫຼືໃຊ້ໝໍ້ອັນນັ້ນ? ໃຊ້ໝໍ້ນີ້. ນີ້ເດ້ ໃຊ້ໝໍ້ຫຸງເຂົ້າລະ. ເປັນຈັ່ງໃດ ໄດ້ໝໍ້ຫຸງເຂົ້າມາແລ້ວສະດວກສະບາຍບໍ່? ສະບາຍຂຶ້ນເນາະ. ບໍ່ຕ້ອງມານັ່ງເຝົ້າໄຟ ເປົ່າໄຟເນາະ. ບໍ່ຕ້ອງມາເອົາໄມ້ຄົນເນາະ ບາດນີ້ເນາະ. ມີແຕ່ຖ້າມັນລັ່ນແລ້ວກໍກິນໄດ້ເລີຍແມ່ນບໍ່? ເຮັດໄລ່ແລ້ວກໍເຮົາໃສ່ໄຟ ຄັນບໍ່ເຮັດໄລ່ແລ້ວໃສ່ໝໍ້ເອົາ ຕົ້ມເອົາ. ຖ້າບໍ່ໃຊ້ຫຼາຍລະ ກຸບດຸມແດ່. ຖ້າບໍ່ໃຊ້ຫຼາຍລະໃສ່ ຕົ້ມໄຟເອົາ. ຕົ້ມໄຟເອົາ ເພາະວ່າໃຫ້ປະຢັດໄຟເນາະ. ໃຫ້ປະຢັດ ໃຫ້ມັນໝໍ້ມັນກຸ້ມດົນ. ໂອ້ ໃຫ້ໝໍ້ກຸ້ມດົນ. ຢ້ານໃຊ້ຄູ່ມື້ຄູ່ມື້ຫຼາຍ ຢ້ານໝໍ້ມັນຕາຍເນາະ. ເຮົາໃຊ້ຫຼາຍ. ໃຊ້ຫຼາຍຢ້ານໝໍ້ເພ. ພໍ່ເພິ່ນກໍໃຫ້ ຖ້າເກີດວ່າຫຸງ ມື້ໃດຫຸງຫຼາຍໆ ຫຼືວ່າຟ້າວແດ່ກໍໃຊ້ໝໍ້ຫຸງເຂົ້າ ແຕ່ຖ້າມື້ໃດບໍ່ຫຼາຍ ບໍ່ຟ້າວກໍໃຊ້ເຕົາໄຟເອົາເນາະ. ກໍດີຄືກັນ ມັນຈັ່ງປະຢັດໄຟ ມັນຈັ່ງປະຢັດໄຟເຮົາແດ່ ແລ້ວກໍໝໍ້ເຮົາກໍຊິໃຊ້ໄດ້ດົນແດ່. ອັນນີ້ໝາກເຜັດທີ່ບ່າວເພິ່ນຊື້ໃຫ້ນ້ອງກໍໄດ້ ຍັງເປັນຖົງບັກໃຫຍ່ໆ. ມື້ນີ້ບ່າວເພິ່ນກໍເລີຍບໍ່ຊື້. ບໍ່ຂາຍ. ຂ້ອຍຂາຍ ແມ່ລາວຂາຍ. ຂາຍແຕ່ກະແລັມ. ຂາຍແຕ່ກະແລັມ ບໍ່ຂາຍຕຳບັກຫຸ່ງແລ້ວ. ເຈົ້າຈື່ໄດ້ບໍ່ຄົນນີ້ນະ? ຈື່ໄດ້. ລາວແຕ່ງໜ້າໃຫ້ຜູ້ນີ້ຕອນນັ້ນນະ. ແຕ່ງໜ້າເກັ່ງໆເລີຍ. ລາວຊື່ຫຍັງເກາະ? ຊື່ກ້າບະ? ຊື່ນ້ອງຫຍັງ? ນ້ຳທິບເນາະ. ນ້ອງນ້ຳທິບ. ນ້ອງຄົນນີ້ເດ ຊື່ຫຍັງຂອງຄົນນີ້? ຊື່ຫຼ້າ. ເປັນລູກສາວຫຼ້າບະ? ແມ່ນ. ເປັນລູກສາວຫຼ້າກໍເລີຍຊື່ຫຼ້າ. ເປັນຈັ່ງໃດ ເຄື່ອງປຸງທີ່ອ້າຍຊື້ໃຫ້ກໍເຮັດໃຊ້ກິນ ໃຊ້ເປັນຢູ່ບໍ່? ເປັນ. ມັນມີລົດດີ ມີນ້ຳມັນຫອຍ ມີນ້ຳຊອດຫັ້ນເນາະ ໃຊ້ເປັນຢູ່ເນາະ. ເຈົ້າຈະໃສ່ທຸກຢ່າງ ຄັນເຈົ້າໃສ່ທຸກຢ່າງ ເຈົ້າຕ້ອງໃສ່ຢ່າງລະໜ້ອຍ. ຖ້າເຈົ້າໃສ່ຫຼາຍລະມັນຊິເຄັມເດີ. ແລ້ວເຈົ້າເອົາເກືອໃສ່ນຳ ປະຢັດໄປນຳເດ້. ໃສ່ເກືອໄປນຳກໍດີ. ດຽວກໍເຮັດເປັນ ເອົາໄວ້ມື້ໜ້າອ້າຍຊິມາພາເຮັດຜັດກະເພົາເດີ. ຊິລອງ ຊິສອນເມນູຜັດກະເພົາໃຫ້ ແລ້ວກໍເຮັດເຂົ້າຜັດໃຫ້. ນ້ອງເຊຍນາ ມື້ນີ້ບໍ່ໄດ້ໄປຫົດໝາກແຕງມື້ນີ້? ບໍ່ໄດ້ໄປແລ້ວ. ເປັນຫຍັງຈັ່ງບໍ່ໄດ້ໄປ? ງົວກິນໝາກແຕງໝົດລະ. ໂອ້ໂຫ ງົວກິນໝາກແຕງນ້ອງໝົດແລ້ວວ່າຊັ້ນ. ໄປນາປຸງຫັ້ນນະ. ຖ້າຫາກຈະມີນາປຸງເອົານະ. ຄວາມຫວັງ ຄວາມຫວັງສວນໝາກແຕງນີ້ ປີນີ້ນີ້ບໍ່ໄດ້ແລ້ວ. ໂອ້ໂຫ ຊິບຫາຍເລີຍພີ່ນ້ອງ ຊິບຫາຍເລີຍ. ໝາກແຕງນ້ອງງົວກິນຈົນໝົດ ໝົດເລີຍບໍ່? ມັນກິນແບບ ກິນທົ່ວໝົດເລີຍ. ໂອ້ໂຫ ກິນໝົດເລີຍ. ມັນເຂົ້າໄປກາງຄືນບໍ່? ແລ້ວກັນບາດນີ້ ແລ້ວວັບໝາກແຕງ. ເປັນຈັ່ງໃດ ຫຼັງຈາກທີ່ເຈົ້າໄປເຫັນສວນໝາກແຕງຖືກງົວກິນ? ເສຍໃຈ. ເສຍໃຈ. ຕອນເຈົ້າໄປສວນໝາກແຕງນັ້ນ ງົວກໍຍັງຢູ່ໃນສວນບໍ່? ໂອ້ໂຫ ເສຍໃຈຂະໜາດເລີຍລະເນາະ. ຄວາມຫວັງເຮົາຢູ່ໃນສວນໝາກແຕງເນາະ ພັງທະລາຍເລີຍ. ຮູ້ສຶກວ່າໝົດຄວາມຫວັງເລີຍ. ສົມພໍນ້ອງບອກໃຫ້ບ່າວເພິ່ນຫາວຽກໃຫ້ ເຈົ້າກໍເລີຍຢາກໄປເຮັດວຽກບ່ອນອື່ນ. ຢາກເຮັດວຽກບ່ອນອື່ນ ຢາກຫາເງິນ ເພາະວ່າສວນໝາກແຕງບໍ່ໄດ້ໄປຫົດແລ້ວເນາະ. ເສຍໃຈນຳເດີ. ກໍບໍ່ຢາກໃຫ້ມັນເກີດ ເຮັດໃຫ້ມັນເກີດຂຶ້ນແລ້ວເນາະ. ເຈົ້າຂອງງົວເຂົາກໍບໍ່ໄດ້ວ່າແນວໃດເຕ ບໍ່ຮັບຜິດຊອບເລີຍ. ແລ້ວເຈົ້າຂອງສວນໝາກແຕງເຂົາຮູ້ຫຼືຍັງ? ເຂົາເວົ້າແນວໃດ? ບໍ່ເປັນຫຍັງ. ເຂົາເວົ້າວ່າບໍ່ເປັນຫຍັງ. ກິນຂອງຂ້ອຍຊື່. ກິນແຕ່ຂອງເຈົ້າ ແຕ່ຂອງເຂົາຫັ້ນບໍ່ໄດ້ກິນຫຼາຍ. ແມ່ນ. ແລ້ວຂອງເຂົາຫັ້ນໃຜຊິຫົດໃຫ້ບາດນີ້? ເຂົາຊິມາຫົດເອົາເອງ ເພາະວ່າຂອງຊິເຈົ້າຫັ້ນງົວກິນໄປແລ້ວ ຊິເຈົ້າກໍເລີຍບໍ່ໄດ້ຫຍັງແລ້ວ ກໍເລີຍຍົກເລີກໄປ. ໂອ້ ກໍເລີຍຍົກເລີກໄປ. ອັນຜູ້ມີບໍ່ ອັນຮັບຈ້າງເຊົ້າລະ ລອງໃຫ້ອັນຢູ່ໜ້ານີ້ເດ້. ຄັນມີບ່ອນຮັບຈ້າງຢູ່ບ່ອນໃດລະບອກໃຫ້ນ້ອງເຊຍນາແດ່ເນາະ. ນ້ອງເຊຍນາເພິ່ນຢາກໄປເຮັດວຽກ ຢາກໄປຫາເງິນ. ບໍ່ຮູ້ບ່ອນໄປ. ບໍ່ຮູ້ບ່ອນໄປ. ຢາກໄປ. ຄັນໄປນີ້ ໄດ້ຍິນຂ່າວວ່າເຈົ້າຊິໄປຫົງສານີ້ ໄປກັບໝູ່ບໍ່? ໄປກັບອີຈົວຫັ້ນແຫຼະ. ໄປກັບນ້ອງຈົວຫັ້ນ. ຊິໄປກັບນຳກັນສອງຄົນຫັ້ນ ໄປເຮັດວຽກ. ແມ່ນ້ອງຈົວຢູ່ພຸ້ນແມ່ນບໍ່? ເພາະວ່າມີແມ່ນ້ອງຈົວຢູ່ພຸ້ນເດ້ເນາະ. ແມ່ນລະ. ແລ້ວໄປຢູ່ນຳແມ່ນ້ອງຈົວຫັ້ນເນາະ. ແຕ່ກໍຖ້າເກີດວ່າມີວຽກຢູ່ໄຊຍະກໍຊິໄປໄຊຍະພີ້ ຖ້າບໍ່ມີແລ້ວກໍຊິໄປຫົງສາພຸ້ນ ໄປປູກໝາກໂມພີ່ນ້ອງເອີຍ ປູກໝາກໂມ ສວນໝາກໂມ. ນ້ອງເພິ່ນຊິໄປເຮັດປູກໝາກໂມ ເພາະວ່າປູກໝາກແຕງນີ້ບໍ່ໄດ້ເລື່ອງລະ ໝາກແຕງງົວກິນໝົດລະ. ອັນເປັນຈັ່ງໃດ ຍັງຫຼາຍຢູ່ບໍ່ ອັນຂອງຢູ່ຂອງກິນທີ່ອ້າຍເອົາມາໃຫ້ ພວກໝີ່ ປາກະປ໋ອງ ໄຂ່ ຍັງຢູ່ບໍ່? ນີ້ຍັງ ຊ່ຳນີ້ເລີຍໝີ່ນະ. ຍັງຢູ່ເນາະ. ແບ່ງປັນກັນກິນເນາະ. ຢ່າກິນດຸຫຼາຍເດີ ໝີ່ມັນບໍ່ດີເດີ. ລູກນ້ອຍມັນມັກກິນຫຼາຍ. ກິນໃຫ້ເຂົາກິນຢ່າງອື່ນເດ້ ກິນຫຼາຍມັນບໍ່ດີຕໍ່ທ້ອງ. ເຂົາຢາກກິນໂອ້ ຈັກໜ້ອຍມັນຊິເປັນໂລກ ເປັນກະເພາະ ເປັນຫຍັງໄປ ມັນບໍ່ດີ. ເອົາເຊື່ອງໄວ້. ຄັນຊິກິນລະກິນໃສ່ຜັກ ໃສ່ໄຂ່ ຫຼືວ່າໃສ່ຫຍັງຫຼາຍໆຢ່າງຫັ້ນນະ. ຖ້າຕົ້ມກິນລ້າໆລະມັນບໍ່ຄັກປານໃດ. ຕ້ອງຕົ້ມໃສ່ຜັກໃສ່ຫຍັງໄປເດີ. ຕົ້ມແບບນັ້ນເອົາ. ຂ້ອຍກໍຍັງບໍ່ຄ່ອຍກິນດອກ ດົນໆຂ້ອຍຈັ່ງກິນເທື່ອໜຶ່ງ ພວກໝີ່ນີ້. ເຂົາບໍ່ມີກິນແລ້ວ ເຂົາກໍຢາກກິນ. ບໍ່ມີ ມັນງ່າຍເນາະ ເດັກນ້ອຍບ້ານນອກມັນເຂົາມັກເດ້ເນາະ ມັນກິນງ່າຍ ມັນແຊບ ຖືວ່າເປັນອາຫານຫຼູຂອງຄົນທາງນີ້ເດ້ນີ້. ເປັນອາຫານດີ. ຖ້າເປັນທາງເຮົານີ້ກິນໝີ່ນີ້ຖືວ່າຈົນສຸດໆແລ້ວພີ່ນ້ອງເອີຍ ຖ້າເກີດວ່າເປັນທຳງານຢູ່ເມືອງໄທບໍ່ເພິ່ນກິນຕົ້ມໝີ່ນີ້ ແຕ່ຖ້າຢູ່ບ້ານນອກນີ້ ຕົ້ມໝີ່ນີ້ຖືວ່າເປັນອາຫານຫຼູຫຼາລະ. ໂອ້ ແລ້ວເລີຍ ໝາກແຕງເນາະ ເສຍດາຍເດ້ເນາະ ເສຍດາຍນຳເດ້ອ້າຍນະ ອຸດສ່າໄປຫົດ ຊິເຈົ້າໄປຫົດໄດ້ຈັກມື້ລະ? ໄດ້ຈັກເດືອນລະ? ໄດ້ບໍ່ເດືອນ ສອງເດືອນ? ເດືອນປາຍເດ້. ໄດ້ເດືອນປາຍບໍ່? ໄປຫົດຫັ້ນໃດ ໂອ້ໂຫ ໄປຫົດໝາກແຕງໄດ້ເດືອນປາຍ ໝາກແຕງຖືກງົວກິນ. ອ້າຍກໍຊິວ່າຊິຖ້າເບິ່ງສວນໝາກແຕງຊິເຈົ້າຊັ້ນດອກ ວ່າຊິໄປຊື້ໝາກແຕງຊ່ອຍ ແຕ່ບໍ່ໄດ້ໄປຊ້ຳ. ແລ້ວເລີຍໝາກແຕງ ງົວກິນແລ້ວເລີຍພີ່ນ້ອງ ແລ້ວວັບເລີຍບາດນີ້. ເອີຍ ບໍ່ເຫຼືອເລີຍແຕ່ຂອງຊິເຈົ້າ ສວນຊິເຈົ້າຫະ. ເຫຼືອ ເຫຼືອບໍ່ຫຼາຍ ແລ້ວບໍ່ໄປຫົດບໍ່ບາດນີ້? ເຂົາວ່າເຫຼືອແຕ່ໂຕນ້ອຍໆຫັ້ນນະ. ເຫຼືອແຕ່ໂຕຂີ້ຮ້າຍ. ໂຕງາມໆ ແລ້ວມັນງົວກິນໝົດແລ້ວເນາະ. ໂຕງົວກິນໄດ້ແລ້ວງົວກິນເບິດ. ບັດຊິເຫຼືອ ເພິ່ນເຫຼືອໂຕນ້ອຍເນາະ ກໍບໍ່ໄປຫົດແລ້ວ ກະເທີນມັນເຫຼືອ ມັນໜ້ອຍດຽວໜຶ່ງເນາະ. ໄກເດ້ ໄປໝົດມື້ເດ້. ບໍ່ເອົາແລ້ວເນາະ ມັນໄກໂພດ ເສຍເວລາ ໄປກໍມຶນມື້ ໄປກໍເສຍເວລາ ບໍ່ເຮັດດີກວ່າ. ເອົາ ກໍຢ່າມັນ ຖືວ່າເສຍເຄາະໄປ. ໂອ້ຍ ເສຍດາຍເດ້ ເສຍດາຍແລ້ວເສຍດາຍອີກບໍ່ເພິ່ນ ເສຍດາຍແທນນ້ອງ. ເປັນຈັ່ງໃດ ມຸ້ງມັນກໍກາງພໍດີຢູ່ບໍ່? ກາງໄດ້ຢູ່ເນາະ. ເດ ນ້ອງກາງມຸ້ງແລ້ວເດ ມຸ້ງນອນຄົນດຽວ ເພິ່ນເລືອກໃຫ້ນອນຄົນດຽວ ເພາະວ່າທີ່ນອນມັນແນວນ້ອຍ ກໍເລີຍເອົາແບບນອນຄົນດຽວ. ໄປກັບກ່ອນເດີທຸກຄົນ ອ້າຍເມືອກ່ອນເດີ ເມືອກ່ອນ ແລ້ວຈັ່ງເຈີກັນໃໝ່ເດີ. ໂດຍ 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 ໂດຍ.